ມາທາງບ້ານນີ້ບໍ່? ແມ່ນ. ອໍ ດົນໆມາເທື່ອບໍ່? ປີລະເທື່ອ. ປີລະເທື່ອ? ແມ່ນ. ໂອ້ຍ ເພິ່ນຢູ່ໃສນີ້ນະ? ຢູ່ສິງກະໂປ. ອໍ ມາແລ້ວດົນບໍ່ເພິ່ນກັບ? ກະດົນ ເພິ່ນມາພັກຜ່ອນນະ 40 ມື້. ໂອ້ ໄຄຢູ່ ເດືອນໜຶ່ງ 2 ເດືອນກວ່າ ເດືອນປາຍ. ກໍນຶກວ່າມາດຳມື້ນະ. ບໍ່ວາຍ ຄິດຮອດໄດ໋ຊ່ຳນະ. ໂອເຄ ສະບາຍດີສາວແພ. ສະບາຍດີ. ສາວແພບໍ່? ແມ່ນ. ເອົາ ລືມຊື່ ສາວແພວາ ພີ່ນ້ອງເອີຍເນາະ. ປາດຕິໂຕ ຕ້ອງເອີ້ນເຈ້ແລ້ວ ເຈ້ແພວາ. ແມ່ນ. ເຈ້ບໍ່ມີເງິນ. ໂຕ ເປັນຈັ່ງໃດ ເລື່ອງຫົວໃຈທຸກວັນນີ້ ໄປຮອດໃສແລ້ວນີ້? ກໍຍັງຄືເກົ່າຢູ່. ຍັງຄືເກົ່າບໍ່? ຍັງຮັກແພງກັນ? ໂດຍ. ອໍ ເພິ່ນມາຫາຢູ່ບໍ່? ມາ. ມາທາງບ້ານນີ້ບໍ່? ແມ່ນ. ອໍ ດົນໆມາເທື່ອບໍ່? ປີລະເທື່ອ. ປີລະເທື່ອ? ແມ່ນ. ໂອ້ຍ ເພິ່ນຢູ່ໃສນີ້ນະ? ຢູ່ສິງກະໂປ. ອໍ ມາແລ້ວດົນບໍ່ເພິ່ນກັບ? ກະດົນ ເພິ່ນມາພັກຜ່ອນນະ 40 ມື້. ໂອ້ ໄຄຢູ່ ເດືອນໜຶ່ງ 2 ເດືອນກວ່າ ເດືອນປາຍ. ກໍນຶກວ່າມາດຳມື້ນະ. ບໍ່ວາຍ ຄິດຮອດໄດ໋ຊ່ຳນະ. ວາຍຄິດຮອດ ເນາະ ພີ່ນ້ອງເອີຍ ກໍຖືວ່າເດືອນລະເທື່ອກໍພັກຜ່ອນ ເພິ່ນແບບລາງານບໍ່ໄດ້ ຢູ່ພຸ້ນກໍໄດ້ເນາະ. ໂດຍ ຊິມາເລື້ອຍກໍໄດ້. ເພິ່ນບໍ່ເອົາເຈົ້າໄປເຮັດງານນຳບໍ່? ເປັນໃດ ເຈົ້າບໍ່ຢາກໄປບໍ່? ບໍ່ແມ່ນວ່າບໍ່ຢາກໄປ ທາງອັນບໍລິສັດເພິ່ນບໍ່ຮັບແມ່ຍິງເດ້. ໂອ້ ເຂົາຮັບແຕ່ຜູ້ຊາຍ. ອໍ ຮັບແຕ່ຜູ້ຊາຍແບບລຸ້ນ 40-50 ຂຶ້ນໄປແບບນີ້. ເອົາແລ້ວ ລຸ້ນນ້ອຍບໍ່ເອົາ. ຊ່ຳຂ້ອຍນີ້ເຂົາຮັບໄດ້ຢູ່ບໍ່ນີ້? ໄດ້. ໂອ້ 50 ແລ້ວ ຖືວ່າຈ່ອຍກໍໄດ້. ບໍ່ ໄປບໍ່ ພໍ່ແພດໄປທຳງານສິງກະໂປ? ບໍ່ເປັນພາສາອັງກິດກໍໄປບໍ່ໄດ້ຄືເກົ່າແຫຼະ. ໂອ້ ຕ້ອງເປັນພາສາອັງກິດບໍ່ ພາສາຕ່າງປະເທດເດ້ບໍ່ຈ່ອຍ? ເຈົ້າພໍເວົ້າໄດ້ ເປັນຢູ່ບໍ່ເຈົ້ານະ? ບໍ່ໄດ້. ບໍ່ ຢ່າຫາຢ້ານວ່າໃຫ້ລາວສອນແດ່ເລັກໆນ້ອຍ ໆ. ຖ້າຈະແຍກເນາະ ໂອເຄແລ້ວເນາະ ພາສາອັງກິດກໍໄດ້ ບໍ່ຈ່ອຍເອີຍ. ໄດ້ແຕ່ເລັກແຕ່ນ້ອຍວ່າຊັ້ນ ບໍ່ຈ່ອຍວ່າ ຄິດລຶກອີ່ຫຼີ. ຊິເປັນພາສາອັງກິດ ຖ້າເພິ່ນຢູ່ບ້ານເນາະ. ໂດຍ ກໍໄດ້. ໂອ້ຍ ດີລະ. ປີໃດເພິ່ນຊິມາແຕ່ງມາຂໍນີ້ ຖາມ? ບໍ່ຮູ້. ອ້າວ ເຮັດແຕ່ ເວົ້າຄ່າສິນສອດກະຍັງແບບວ່າເຮົາພ້ອມກ່ອນເນາະ ແບບວ່າຈະມາແຕ່ງກັນ. ມັນກໍພ້ອມຢູ່ ແຕ່ວ່າມັນບໍ່ທັນໄດ້ຈົດທະບຽນສົມລົດເດ້. ໂອ້ ມັນເລີຍຂໍບໍ່ໄດ້ ແຕ່ງບໍ່ໄດ້. ເຈົ້າຮຽກຄ່າດອງເທົ່າໃດ ຖາມແດ່? ບໍ່ຮູ້. ເອົ້າ ສາວລາວ ບອກແດ່ ເອົາ ຄິດໄວ້ໃນໃຈ ຄ່າວໆ ນະ ຄ່າວໆ. ບໍ່ຮູ້ນະ ແລ້ວແຕ່ລາວຊິໃຫ້. ໂອ້ ແລ້ວແຕ່ລາວຊິໃຫ້. ແມ່ນ ສາວລາວເປີດເຜີຍຕົວເອງ ວ້າຍ ເວົ້າຜິດ ເປີດເຜີຍຄວາມຈິງ. ຄົບກັນມາໄດ້ດົນແລ້ວບໍ່? 2 ປີ. 2 ປີແລ້ວ ວັນທີ 24 ຄົບ 2 ປີເລີຍ. ວັນທີ ເດືອນນີ້ບໍ່? ແມ່ນ ເດືອນນີ້ແຫຼະ. ໂອ້ ໃກ້ຊິຮອດເລີຍ. ບໍ່ທຳມະດາ ໃກ້ແລ້ວ. ມື້ນີ້ກໍ 21 ເນາະ. ໂດຍ. ແຕ່ວ່າເພິ່ນມາພໍ້ກັນເດືອນລະເທື່ອ ເອີຍ ປີລະເທື່ອ ປີລະເທື່ອ ຫຼືເດືອນລະເທື່ອ? ປີລະເທື່ອ ປີລະເທື່ອ. ອໍ ຄືວ່າ ຢູ່ນຳກັນບໍ່ດົນປານໃດເນາະ. ໂດຍ. ເຈົ້າກໍໄປຫາເພິ່ນບໍ່? ຫາບໍ່ໄດ້ແລ້ວເນາະ. ບໍ່ໄປຫາຢູ່ໄທນີ້ນະ? ແມ່ນ. ຄືເຫັນ ໄປທ່ຽວມາ ຄືເຫັນໄປໄທຫັ້ນນະ ກໍຊິເວົ້າຫຍັງ. ໂອ້ ວ່າ ບໍ່ບ່ອຍກໍຕິດຕາມລາວຢູ່ເນາະ. ບໍ່ ເປັນເພື່ອນກັບລາວຢູ່. ໂອ້ ເພາະວ່າລາວໂພສ ລາວໂພສຄລິບ ຂ້ອຍກໍເຫັນ ໂພສຫຍັງນະ ໂພສຮູບ ໂພສຫຍັງນະ ຂ້ອຍກໍເຫັນຢູ່ ກິນສະຕໍລັອກສະຕໍຣີ ພີ່ຊ່າງຫັ້ນນະ. ບໍ່ຈ້ອຍເຂົ້າໄປກົດໄລ້ໃຫ້ເລີຍບໍ່? ບໍ່ ບໍ່ ຂ້ອຍບໍ່ໄດ້ເຂົ້າໄປກົດ. ເອົາແລ້ວ ຂ້ອຍເບິ່ງຊື່ໆ ບັດໜ້າເຫັນກໍກົດໃຫ້ແດ່ ບອກລາວແດ່ ດຽວຜົວລາວຮ້າຍ. ລາວບໍ່ຮ້າຍດອກ. ດຽວລາວຊິວ່າຜົວລາວ ໂອ້ ຜູ້ໃດແຕ່ກີ້ລາວກໍຍັງຢາກຮ້າຍເດ້ ແຄ່ມາ ບໍ່ຮ້າຍແລ້ວບັດນີ້ນະ. ຢ່າຮ້າຍແລ້ວບໍ່? ແຕ່ກີ້ຍັງບໍ່ຮູ້ຈັກໃຈກັນຄັກເນາະ. ແມ່ນ. ຄູ່ມື້ນີ້ 2 ປີແລ້ວຫັ້ນນະ. ຄັນຊິຮ້າຍກັນເຫດຜົນນ້ອຍໆນີ້ກໍບໍ່ໄດ້. ອໍ ແຕ່ ຕ່ກີ້ລາວກໍຍັງເວົ້າເດ້ ຢ້ານຜູ້ບ່າວລາວຮ້າຍ ລາວບໍ່ຢາກໃຫ້ຖ່າຍ. ອໍ ແຕ່ວ່າຄູ່ມື້ນີ້ໝູ່ມາອັບເດດກໍຖ່າຍໄດ້ເນາະ. ໂດຍ. ອໍ ອັບເດດເລື່ອງຫົວໃຈວ່າ ຢູ່ນຳກັນດົນປານນີ້ ພີ່ນ້ອງເອີຍ ບໍ່ເຄີຍເຫັນສາວລາວຢູ່ກັບໜຸ່ມໄທດົນປານນີ້. ຄົນນີ້ຮັກຈິງ ຫວັງແຕ່ງ. ແມ່ນ ບ່າວຈ້ອຍ ເນາະ. ໂດຍ. ເຈົ້າກໍຮັກລາວຢູ່ບໍ່ເຈົ້າ? ຮັກ. ຮັກຕິ? ບໍ່ຮັກ. ອໍ ບໍ່ຮັກ ບໍ່ໄດ້ຢູ່ດົນປານນີ້ເດ້. ໄປແຕ່ດົນແຫຼະ. ໂດຍ. ຮັກສຸດຫົວໃຈເລີຍເນາະ. ຄົນນີ້ເປັນ ຂໍເປັນຄົນສຸດທ້າຍບໍ່? ໂດຍ. ອໍ ມັນກໍບໍ່ສຸດທ້າຍ ຄັນລາວເສຍກໍເອົາໃໝ່. ເອົາແລ້ວ ຄືເວົ້າຈັ່ງຊັ້ນນະ. ຫຍອກ. ດຽວລາວໄດ້ຍິນວ່າເຫັນຈັ່ງໃດຊັ້ນ? ເວົ້າຫຍອກກັນຕະຫຼອດ. ອໍ ຢ້ານວ່າດຽວເພິ່ນໄດ້ຍິນ ເພິ່ນຢ້ານວ່າເພິ່ນຮ້າຍຄືອັນເຈົ້ານະ ຢ່າງຊັ້ນຢ່າງຊີ້. ກໍເຄີຍເວົ້າຫຍອກກັນຕະຫຼອດເດ້. ແຕ່ເວົ້າໄດ້ເນາະ. ເພິ່ນກໍບໍ່ພາວຮ້າຍເນາະ ເຮົາກໍເວົ້າຫຍອກກັນຊື່ໆເດີ. ຂໍໂທດເດີອ້າຍເດີ ຖ້າວ່າຜູ້ໃດທຳໃຫ້ອ້າຍຊີຣຽສກໍໄດ້. ຫຍອກຜູ້ສາວລາວ. ບໍ່ໄດ້ເຮັດນາບໍ່ປີນີ້ເຈົ້າ? ບໍ່ ເຮົາບໍ່ໄດ້ມີນາເດ້. ເອົ້າ ແຕ່ເກົ່າໄດ້ຊັ້ນ? ບໍ່ມີ. ແຕ່ເກົ່າກໍບໍ່ມີ? ແມ່ນ. ອໍ ໄປຮັບຈ້າງກໍບໍ່ໄດ້ໄປຮັບຈ້າງບໍ່? ເປັນໃດ? ລາວບໍ່ໃຫ້ໄປ. ຜູ້ບ່າວບໍ່ໃຫ້ໄປ. ໂດຍ. ໂອເຄ ເຮືອນນີ້ແລ້ວແລ້ວບໍ່? ໃສ່ປະຕູຍັງ? ຍັງໜ້າຕ່າງເນາະ. ໂດຍ. ຍັງເຫຼືອໜ້າຕ່າງຢ່າງດຽວ. ຍັງເຫຼືອໜ້າຕ່າງຢ່າງດຽວ. ແມ່ນ. ປະຕູຍັງນີ້ເນາະ. ກັບກະໂລເດ້. ໂອ້ຍ ຍັງທັນຕິດບໍ່? ຍັງ. ອ້າວ ຂ້ອຍຄິດວ່າຕິດແລ້ວດອກ. ຍັງ. ໂອ້ ຝາໄດ້ຈ້ະ ກະດານຕິດແລ້ວບໍ່? ຍັງ. ເຮັດແລ້ວເບິດພຸ້ນລະ ຕິດກະໂລພຸ້ນແລ້ວ. ແຕ່ວ່າຂຶ້ນຢູ່ແລ້ວບັດນີ້? ແມ່ນ ຢູ່ແລ້ວ. ເອົາແລ້ວ ບໍ່ຢູ່ ຢູ່ໃສ? ຢ້ານວ່າຍັງຢູ່ເຮືອນເກົ່າ. ເຮືອນເກົ່າຮື້ເລີຍ. ແມ່ນ ຢູ່ໃນນີ້ເດ້ ເຮືອນເກົ່າກໍຮື້ແລ້ວກະ. ເອົ້າ ຄິດວ່າຍັງໄດ໋. ອໍ ແບບວ່າເຮົາເຮັດແລ້ວ ເຮົາອັນນັ້ນແລ້ວກະຊ່ຳແລ້ວເນາະ ມັນກໍຍັງເຫຼືອບໍ່ຫຼາຍ ກະຄ່ອຍເຮັດໄປ. ໂດຍ. ເຮົາຄ່ອຍເຮັດໄປພີ່ນ້ອງເອີຍ ຊື້ໄປເທື່ອເລັກເທື່ອນ້ອຍເນາະ ໄວ້ ເຮົາມີເງິນແລ້ວກໍຊື້. ຊື້ຄືເກົ່າແຫຼະ ບໍ່ມີຄົນເຮັດ. ອ້າວ ຊື້ໄວ້ບໍ່ມີຄົນເຮັດ. ກໍຊື້ກອງໄວ້. ລາວບໍ່ຈ້າງນີ້ເດ້ ຊ່າງໃນບ້ານນີ້ນະ. ເປັນຫຍັງ? ລາວບໍ່ໝັ້ນໃຈ ມັນເພເບິດ ພື້ນມັນກໍແຕກ ແບບວ່າເຂົາ ໂອ້ ປູບາງໂພດ ກະຊັ້ນ ມັນກໍແລ້ວແຕ່ດົນແຫຼະ. ລາວສັ່ງໃຫ້ເຂົາຢຸດເລີຍເດ້ ມັນກໍບໍ່ທັນແລ້ວຄັກ ແຕ່ວ່າມັນເພຫຼາຍນະ ຄັນເຮັດຕໍ່ໄປມັນກໍມີແຕ່ພັງ. ອໍ ລາວກໍເລີຍແບບວ່າສັ່ງໃຫ້ເຂົາຢຸດ ເງິນກໍໃຫ້ເຂົາເລີຍ. ໂອ້ ຍັງບໍ່ແລ້ວເດ້. ຄືວ່າບໍ່ໄດ້ມາດຕະຖານ ບໍ່ໄດ້ຕາມເກນແຫຼະ ລາວສັ່ງໃຫ້ຢຸດເລີຍເນາະ. ແມ່ນ ລາວເບິ່ງແລ້ວແບບວ່າມັນແຕກຫຼາຍເດ້ ພື້ນມັນກໍແຕກ. ແລ້ວເພິ່ນຊິສ້າງຢູ່ໃສລະ? ລາວຊິມາເຮັດເອງ ລາວຊິຈ້າງອ້າຍເຮົາ ເຮັດເອງ. ແມ່ນ. ໂອ້ ລາວເຮັດເອງ ລາວຊິຊື້ອຸປະກອນມາແຕ່ໄທພຸ້ນ ລາວບອກ. ເອົາເລີຍ ປີໜ້າບໍ່ ຫຼືວ່າປີນີ້? ແມ່ນ ປີໜ້າ. ປີໜ້າ ອົດໃຈລໍ. ເອົາ ເພິ່ນຊິວາງວຽກແຕ່ພຸ້ນມາພີ້ເລີຍບໍ່? ເພິ່ນມາຢູ່ແບບ 40 ມື້ຫັ້ນນະ. ໂອ້ ໂດຍ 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 ແຕ່ກະໄດ້ຫຼາຍເຕີບແລ້ວເນາະ. ແມ່ນ ຖ້າວ່າເຮົາມາເຮັດກໍໄດ້ ແລ້ວ ມັນກໍແລ້ວ ແລ້ວ. ແມ່ນ ແມ່ນ ແມ່ນ. ມັນກໍແລ້ວຫັ້ນແຫຼະ ເຮັດກໍບໍ່ໄດ້ດົນປານນັ້ນເນາະ. ແມ່ນ ເພາະວ່າແຄ່ເກັບງານຊື່ໆເນາະ. ແມ່ນ. ເພາະວ່າງານມັນກໍຍັງບໍ່ລະອຽດ ແຕ່ປູກະໂລຊື່ໆ ກັບອັນ ຕິດບານຕິດຫຍັງ ຕິດບານ ແລ້ວກໍລາວຊິທຸບພື້ນມັນອີກນະ. ອໍ ໂອ້ ເທໃໝ່ ເທໃໝ່ ເພາະວ່າພື້ນມັນບາງແຮງ ມັນແຕກອີກ. ມາສະແດງຄວາມຍິນດີກັບສາວແພວາ. ເບິດງົບໄປເທົ່າໃດແລ້ວນີ້? ເປັນຕື້ແລ້ວນີ້ເນາະ ຫຼັງບັກໃຫຍ່ ພີ່ນ້ອງເອີຍ. ຈຳບໍ່ໄດ້ບໍ່? ແມ່ນ. ອໍ ຈົດໄວ້ຢູ່ ແຕ່ວ່າລືມແລ້ວ. ບ່າວໄທຈັດໃຫ້ພີ່ນ້ອງເອີຍ. ບ່າວໄທໃຈເກີນພັນ ເຈີສາວແພວາ. ຖືວ່າພໍຄົນທີ່ຈິງໃຈຕໍ່ກັນທັງສອງເດ້ນີ້ພີ່ນ້ອງເອີຍ. ຈິງໃຈແລ້ວກໍຈິງຈັງເນາະ. ແມ່ນ ຈິງໃຈ ບໍ່ໄດ້ຈິງໂຈ້. ແມ່ນບໍ່? ແມ່ນ. ເນາະ ແມ່ນໆໆໆ. ເພິ່ນຢ້ານຜູ້ສາວເພິ່ນເລັບຫັກເນາະ ວ່າຈ້ອຍເນາະ. ເພິ່ນກໍບໍ່ໃຫ້ລຳນາ ດີເນາະ ເພິ່ນກໍດີນຳທຸກຢ່າງລະວ່າ. ແມ່ນ. ອໍ ແຕ່ຄົບມານີ້ກໍເຄີຍແບບວ່າເຈັບໆຈັບໆກັນຢູ່ວ່າ. ແມ່ນຫຍັງເຈັບໆຈັບໆ? ບໍ່ ແບບວ່າທະເລາະເວົ້າກັນຫັ້ນນະ ຜິດຖຽງກັນຫັ້ນນະ. ໂຢ ໄປ ບ່າວຈ້ອຍ ຢ້ານວ່າບາງຄົນເນາະ ມັນບໍ່ ບໍ່ເຄີຍເດ້. ອໍ ແຕ່ທີແລກນະມີຢູ່ເນາະ. ແມ່ນ. ອໍ ແຕ່ຕອນນີ້ມັນຮູ້ຈັກນິໄສໃຈຄໍກັນແລ້ວ ມັນກໍທຳມະດາ. ອໍ ດີໆ ໄດ້ສູ້ຕໍ່ໄປ ໃຫ້ຮັກກັນນານໆ ຢູ່ນຳກັນຈົນເຖົ້າຈົນແກ່ພຸ້ນແຫຼະເນາະ. ທາງອ້າຍເພິ່ນກໍເປັນຄົນດີນັ້ນແຫຼະ ທີ່ດູແລຄອບຄົວນ້ອງແພວາໄດ້ທຸກຢ່າງເນາະ ນ້ອງແພວາ. ຕັ້ງແຕ່ນ້ອງແພວາເລີ່ມຕົ້ນ ຕັ້ງແຕ່ຄົບກັນມາເນາະ. ຄົບກັນມາ ແລ້ວຊີວິດກໍປ່ຽນໄປເນາະ. ແມ່ນ. ປ່ຽນຫຼາຍບໍ່ ແຕ່ປັດຈຸບັນກໍ ຫຼາຍ. ອໍ ປ່ຽນຫຼາຍ ຖືວ່າຫຼາຍສຸດຍອດແລ້ວສຳລັບຂ້ອຍວ່າ. ແຕ່ວ່າພາກັນເຮັດຫຍັງຄືຄົນຫຼາຍແທ້ ສາວແພວາ? ມາກິນຫວານ ເຂົາກິນຫວານແຕງ. ອໍ ພີ່ນ້ອງບໍ່ ເອື້ອຍນ້ອງໝົດບໍ່? ອ້າຍເອື້ອຍນ້ອງໝົດເລີຍ. ໂອ້ ຫຼາຍຄົນເນາະ. ແບບວ່າເພິ່ນກໍຢູ່ບ້ານນີ້ບໍ່ ບໍ່ໄດ້ໄປເຮັດວຽກເຮັດງານບໍ່? ສ່ວນຫຼາຍບໍ່ໄດ້ໄປເນາະ. ແມ່ນ ໄປແຕ່ເຂົາອ້າຍ. ອ້າຍສອງ ນ້ອງໜຶ່ງຢູ່ໄທ. ເຈົ້າກໍຍັງຢາກຄິດຢາກໄປທຳງານຢູ່ບໍ່? ຄັນວ່າ ໄປ ຄັນວ່າທາງຜູ້ບ່າວບໍ່ອະນຸຍາດກໍໄປບໍ່ໄດ້ເນາະ. ແມ່ນ ເຮົາກໍຢາກໄປ ແຕ່ວ່າລາວບໍ່ໃຫ້ໄປ. ແລ້ວອາການແບບອັນຕະກີ້ເຊົາແລ້ວບໍ່? ຍັງບໍ່ເຊົາ. ໂອ້ ຈະກິນຢາຕະຫຼອດ? ບໍ່ໄດ້ກິນ. ເອົາເລີຍ ວ່າຊັ້ນ. ບໍ່ໄດ້ກິນ ແຕ່ວ່າເຮົາບໍ່ໄດ້ສູ້ເຮັດວຽກເດ້. ຄັນເຮົາເຮັດວຽກແລ້ວມັນຊິເມື່ອຍ ແບບວ່າມັນຊິຫາຍໃຈຍາກ ແບບຫອບມັນຊິຂຶ້ນ. ແມ່ນ. ອໍ ແບບວ່າເຈົ້າເປັນໂລກປອດບໍ່ ໂລກຫຍັງນະ? ໄທຣອຍ. ອໍ ໄທຣອຍ. ແຕ່ວ່າກິນຫຍັງກໍໄດ້ທຸກຢ່າງບໍ່ ຫຼືວ່າຄະລຳ? ໄດ້ໝົດ ແຕ່ວ່າກິນອາຫານທະເລເດ້ ມັນຈະຂຶ້ນ. ອໍ ເຈົ້າກໍຄະລຳເອົາ ໂຕມັນບໍ່ແຊບ ຍັງກິນຕະຫຼອດ. ເອົາແລ້ວ ໂຕມັນບໍ່ແຊບ ມັນຢາກກິນ ໂຕມັນແຊບເນາະ ມັນຢ່າງອື່ນນີ້ ໂຕມັນຜິດເນາະ ແນວມັນເຄັມ ຄືວ່າແຫຼະ ສາວແພວາເພິ່ນມັກຂອງເຄັມໆ ແນວນີ້ລາວອາລົມດີ ເປັນເຈ້ເນາະ ໃຜເຄີຍເຫັນເຈ້ ກະມີຄົນເຂົ້າມາຖ່າຍຢູ່ບໍ່ຊ່ວງນີ້? ຫາກໍມີ ມື້ນັ້ນສາວມຸກດາວັນມາຖ່າຍ. ອໍ ມາອັບເດດ ໂດຍ ອັບເດດ ອັບເດດເລື່ອງລາວສາວແພວາ. ຄັນແມ່ນມາຜ່ານນີ້ໃຫ້ຖ່າຍຢູ່ບໍ່? ຮະ? ຄັນແມ່ນມາຜ່ານນີ້ຊິໃຫ້ຖ່າຍຢູ່ບໍ່? ເທື່ອໜ້າ ມື້ໜ້າມື້ໃນ. ໂດຍ ໄດ້ຢູ່ເນາະ? ໄດ້. ອໍ ຢ້ານວ່າໃຫ້ຖ່າຍແຕ່ມື້ດຽວນີ້ ຖາມກ່ອນເດ້ເນາະ ເຖິງເຮົາມານີ້ເຮົາກໍຢາກພໍໄດ້ມີຄລິບລົງ. ຕ້ອງບອກຜູ້ບ່າວນຳໃດ໋. ລາວບໍ່ຮ້າຍ. ບໍ່ ຢ້ານວ່າຖ່າຍເລື້ອຍໆແທ້ ຈັ່ງຊັ້ນຈັ່ງຊີ້ ກໍບໍ່ໄດ້ວ່າແຈກເບີແຈກລາຍດອກ ຖ່າຍໃຫ້ FC ເພິ່ນເບິ່ງ ດູວ່າຊີວິດສາວແພວາກັບໜຸ່ມໄທເນາະ. ແມ່ນ. ເດີນທາງໄປ ຖືວ່າສົມຫວັງ. ສົມຫວັງ ຖືວ່າເຄສນີ້ກໍສົມຫວັງກັນ. ແຕ່ວ່າເລື່ອງສິນສອດຄ່າດອງນີ້ເພິ່ນກໍຍັງບໍ່ໄດ້ທັນເວົ້າເນາະ. ແມ່ນ. ກໍຍັງແບບລໍອ້າຍເພິ່ນກ່ອນ. ໂດຍ. ແມ່ນບໍ່? ອັນນີ້ຖືວ່າລາວຮັບໄດ້ຈິງໆເດ້ນີ້ພີ່ນ້ອງເອີຍ ແຕ່ວ່າອາຍຸເພິ່ນກໍຫຼາຍລື່ນເນາະ. ແມ່ນ. ລື່ນກັນເທົ່າໃດ? ລາວ 56 ເຮົາ 23 ຊິເຂົ້າ 24 ແລ້ວ. ຫັ້ນເດ້ ແບບວ່າ ກໍລື່ນກັນ 30 ປາຍປີ. ລຸ້ນລູກ ລຸ້ນຫຼານເລີຍ. ລຸ້ນນ້ອງນີ້ແຫຼະ ບໍ່ຈ້ອຍ. ລຸ້ນຫຼານລາວອີກ. ຫຼານລາວກໍສ່ຳເຮົານີ້. ເວົ້າໄປ ຂໍໂທດເດີອ້າຍເດີ ຢ່າວ່າຈັ່ງຊັ້ນຈັ່ງຊີ້ເດ້. ແບບວ່າເຮົາກໍ ເອົາ ເວົ້າງ່າຍໆ ບໍ່ໄດ້ຄິດຊີຣຽສກັບເລື່ອງອາຍຸເນາະ. ແມ່ນ. ແຕ່ວ່າຢູ່ກັບເພິ່ນ ຫຼືວ່າຢູ່ນຳກັນແລ້ວມີຄວາມສຸກ ກໍຖືວ່າດີໄດ໋ພີ່ນ້ອງເອີຍ. ອີກຢ່າງເພິ່ນກໍຊ່ອຍ ແລະ ຊັບພອດເຮົາ ຄອບຄົວເຮົາເນາະ. ໂດຍ. ດີຂຶ້ນ. ມືນຕາອ້າປາກໄດ້ຊ່ຳນີ້ກໍ ແມ່ນ. ຊີວິດສາວແພວາກໍປ່ຽນ. ເຄສທີ່ວ່າເປີດໃຈມານີ້ກໍຫຼາຍໆເຄສ ກໍແຕ່ວ່າມີແຕ່ເຄສນ້ອງແພວາທີ່ວ່າເວົ້າຈິງທຳຈິງເນາະ ບໍ່ຈ້ອຍເນາະ. ເວົ້າຈິງທຳຈິງ. ບາງເຄສນີ້ບໍ່ຈຳກັດອາຍຸ ບັດເອົາຈິງໆແລ້ວເປັນໄດບໍ່ຈ້ອຍ? ເຫັນແລ້ວປ່ຽນ. ດີບໍ່? ດີ. ພາມາແລ້ວດີເນາະ. ໂອ້ຍ ຄືແບບນີ້ແຫຼະ ສາວແພວາເປັນຄົນຈິງໃຈ ແຕ່ບໍ່ຈິງໂຈ້ ຄືເຂົາເວົ້າຫັ້ນແຫຼ້ວ. ຈິງໃຈ ຈິງໃຈ. ລາວເປັນຄົນຈິງ. ແມ່ນ. ພູດຈິງທຳຈິງ ບໍ່ໄດ້ໂກຫົກ ແລ້ວກໍບໍ່ໄດ້ຫຼອກລວງຜູ້ໃດເນາະ. ໂດຍ. ຟືນໄຟນີ້ເຂົ້າລຽບຮ້ອຍ. ແມ່ນ. ອໍ ຫຼືວ່າເອົາປົດຈາກໂຕເກົ່າມາ? ປົດຈາກໂຕເກົ່າຫັ້ນແຫຼະ. ອໍ ຄິດວ່າເອົາລົງມາໃໝ່. ຄັນແລະ ກັນຫ້ອງຈັກຫ້ອງ? ສີ່ ສີ່ຫ້ອງ. ຄອບຄົວຫຼາຍຄົນເນາະ ຄອບຄົວໃຫຍ່ ຕ້ອງກັນ ຂະໜາດສີ່ຫ້ອງຍັງອັນນອນນອກກໍມີ. ອໍ ມັນບໍ່ພໍກັນ ມັນຫຼາຍຄົນໂພດ. ອໍ ຄືເຊັ່ນເຮືອນນ້ອຍແຮງເຕັກ ຫຼານກໍ 10 ຄົນພຸ້ນ. ບາງເທື່ອເຂົາມາຫຼິ້ນນຳ ຫຼານແມ່ເຮົານະ 10 ຄົນ 10 ຄົນ ບັດລູກລາວອີກກໍ 10 ລູກເຂີຍອີກ ລູກໃພ້ອີກ ແບບນີ້ນະ. ເພິ່ນຍັງບໍ່ໄດ້ອອກເຮືອນບໍ່? ອອກ ແຕ່ບາງທີເຂົາກໍມາຫຼິ້ນນະນະ ມາລວມກັນ. ອໍ ມາຫຼິ້ນແບບນັ້ນ ມາກິນ ແມ່ນ. ຢ້ານວ່າອອກເຮືອນໃຜເຮືອນມັນ ຢ້ານວ່າຄ່ຳແລ້ວກໍເມືອເຮືອນໃຜເຮືອນມັນ. ແມ່ນ ຄ່ຳກໍເມືອເຮືອນໃຜເຮືອນມັນ. ແຕ່ວ່າເພິ່ນມາຫຼິ້ນເນາະ. ແມ່ນ ຍາມວ່າເພິ່ນຂີ້ຄ້ານຢາກເມືອ ເພິ່ນກໍນອນ ຢາກນອນເຮືອນໃໝ່ ແລ້ວນີ້ ຂະໜາດເຮັດໃຫຍ່ປານນີ້ກໍຍັງໄດ້ໄປນັ່ງທາງເຮືອນຄົວ ຄົນມັນຫຼາຍໂພດ. ດີໆ ມີຄົນຫຸ້ມຄົນຫໍ່ນີ້ກໍດີເນາະ ດີບໍ່ເຈົ້າວ່າ? ຫຼັງໃຫຍ່ເດ້ ພີ່ນ້ອງເອີຍເນາະ. ໃຄກວ່າຢູ່ຜູ້ດຽວໄດ້ ຫຼຽວຫາຜູ້ນັ້ນກໍບໍ່ເຫັນ ຜູ້ນີ້ກໍບໍ່ເຫັນ. ແມ່ນແລ້ວວ່າ. ແມ່ນ. ແບບນີ້ກໍດີ ມີພີ່ນ້ອງມາຫຸ້ມມາຫໍ່ ຍາມເຮົາໄດ້ດີກະ ເພິ່ນກໍດີໃຈນຳເນາະ. ໂດຍ. ຄັນແລ້ວນີ້ທາສີຫຍັງຄິດໄວ້ແລ້ວບໍ່ນີ້? ຕາມໃຈແມ່ ບໍ່ເຮັດໃຫ້ແມ່ເດ້. ອ້າວ ເຈົ້າຂອງຕົວເອງຊິຢູ່ໃສສະບັດນີ້? ຊິເຮັດ ກໍຢູ່ດິນໂຕນັ້ນ. ຊິເຮັດໃໝ່? ແມ່ນ. ໂອ້ ຫຼັງນີ້ເຮັດໃຫ້ແມ່ ເຮັດໃຫ້ແມ່ ຂອງຕົວເອງລະຊິໄປຢູ່ພຸ້ນເນາະ. ແມ່ນ. ເຮັດໄດ້ບໍ່ຢູ່ພຸ້ນນະ? ຍັງ ວາງແຜນໄວ້ແລ້ວ. ດີໆ ສາວແພ ມີດິນຫຼາຍ ຊື້ໃໝ່ບໍ່ນັ້ນ ຫຼືວ່າຫາຊື້? ຊື້ໃໝ່ ປີນີ້ກໍຊື້ອີກຕອນໜຶ່ງ. ເທົ່າໃດເພິ່ນຂາຍ? ຕອນ 70,000. 70,000. ແມ່ນ 20 ຄູນ 25. ໂອ້ ຊື້ຕໍ່ກັນບໍ່? ແມ່ນ. ຕົວເກົ່າເດ້ຊະ? ຕົວເກົ່າກໍ ຕົວເກົ່ານະ 70,000 ຕົວໃໝ່ນະ 30,000. ແສນໜຶ່ງ. ແສນໜຶ່ງ. ແມ່ນ. ກໍຖືວ່າກວ້າງເຕີບເລີຍເນາະ. ຖືວ່າກວ້າງ. ພໍໄດ້ປຸກເຮືອນຄອບເຮືອນຄົວໄດ້ເນາະ ຄັນ ດີໆໆ ເປັນຂອງຕົວເອງ ໃສ່ຊື່ເຈົ້າຂອງບໍ່? ແມ່ນ. ຕໍ່ໄປນີ້ຢ້ານລາວຊື້ລົດກະບະມາຈອດອັນນີ້ ຊື້ຢູ່ບໍ່? ບໍ່ຮອດ ຊື້ແລ້ວ. ຮະ? ລາວຊື້ແລ້ວ ລົດລາວກໍມີ. ເອົ້າ ມີກະນີ້ຂອງເຈົ້າ. ປານວ່າເຮົາຊິໄດ້ມາຢູ່ນີ້ຕະຫຼອດເນາະ ເຮົາຄັນເວລາເຮົາຈົດທະບຽນສົມລົດ ເຮົາກໍຕ້ອງໄດ້ໄປຢູ່ໄທ. ອໍ ໄດ້ ຕ້ອງໃຫ້ຂີ່ກ່ອນໄດ໋ ດຽວນີ້ກໍໄດ້ ຕ້ອງໃຫ້ອ້າຍເພິ່ນຊື້ມາປະໄວ້ກ່ອນເນາະ ບໍ່ຈ່ອຍເນາະ. ປະໄວ້ເຮັດຫຍັງ ປະກໍບໍ່ມີຄົນຂີ່. ເທື່ອເຈົ້າແລ້ວຂີ່ເນາະ ຈອດໄວ້ ບໍ່ມີຄົນຂີ່ກໍໄດ້. ເຈົ້າກໍໃຜຊິເບິ່ງໃຫ້ເຮົາ ເຮົາກໍໄປຢູ່ໄທ ຄັນສົມມຸດຈົດທະບຽນ. ເອື້ອຍລູກຫຼານ ເອື້ອຍນ້ອງນີ້ແຫຼ້ວ ລູກເຈົ້າເດ້. ລູກເຮົາກໍໄປຮຽນຢູ່ໄທ. ຊິເອົາໄປນຳ? ແມ່ນ ກໍຕ້ອງເອົາໄປນຳ ໄປກິນຫຍັງເອົາໄປນຳ. ປະບໍ່ໄດ້ເດ້ລູກ. ແມ່ນໆໆ ຢ້ານວ່າເອົາໃໝ່ເນາະ ວ່າເຈົ້າ. ຢ້ານວ່າປະໄວ້ໃຫ້ແມ່ ແມ່ເຈົ້າໃຫ້ ພ້ອມໃຫ້ເອົາໄປຢູ່ບໍ່? ລາວກໍໃຫ້ເອົາໄປເດ້. ຢ້ານວ່າຫຼານ ຢ້ານລາວກໍແພງຫຼານ. ໂອ້ ຄິດຮອດຫຼານ ແມ່ໃຄແນ່ໄປກະ ລາວແຮ່ງດີເດ້ ຫຼານລາວໄດ້ດີເນາະ. ລາວໄປໃຫ້ ແມ່ນແຫຼະ ແມ່ນແຫຼະ ລາວກໍຢາກໃຫ້ຫຼານລາວໄດ້ຮຽນເດ້. ຢູ່ນີ້ບໍ່ໄດ້ຮຽນວ່າຊະ? ບໍ່ ຮຽນມັນກໍບໍ່ເປັນຢູ່ບ້ານເຮົານະ. ຊິໄປຮຽນຕອນໃດນີ້ ຄືວ່າຍັງໄງ? ທຳອິດວ່າຊິຮຽນປີນີ້ແຫຼະ ລາວບໍ່ໄດ້ມາຢູ່ແລ້ວມັນຍາກຫັ້ນນະ. ຈັກປີແລ້ວ? 6 ປີແລ້ວ. 6 ປີປາຍແລ້ວ. 6 ປີ ນ້ອງຫຍັງ? ນ້ອງໝີ. ນ້ອງໝີເນາະ. ໂດຍ. ລືມຊື່ລາວ ແຕ່ກີ້ຈຳໄດ້ຢູ່. ໃຫ້ລາວເຂົ້າໂຮງຮຽນເດີ. ໂດຍ. ພໍໄດ້ອ່ານໄດ້ຂຽນອອກກໍເປັນ ເຂົ້າບ້ານເຮົາກ່ອນກໍໄດ້ ຄັນວ່າຍັງບໍ່ໄດ້ເຂົ້າຢູ່ພຸ້ນກໍພໍ ເຂົາບໍ່ໃຫ້ເຂົ້າ ມັນນ້ອຍໂພດວ່າ. ອ້າວ 6 ປີ ແຕ່ວ່ານ້ອຍ. ຢູ່ບ້ານ ເຂົ້າອະນຸບານເດ້. ບໍ່ມີບໍ່? ບໍ່ມີອະນຸບານ ນອກຈາກເຊໂນເນາະ. ແມ່ນ. ອໍ ເຊໂນຊິມີ ເພາະວ່າເຂົາຊິຮັບແຕ່ 8 ປີ ຫຼື 10 ປີຂຶ້ນໄປນະ ຕາມບ້ານນອກເຮົາທົ່ວໄປ. ເຂົ້າ ປ.1 ໄດ້. ເວົ້າງ່າຍໆຊະ ນາຍຄູເຂົາຊິຮັບ. ເອົ້າ ບໍ່ຈ່ອຍ ວ່າ ໂອເຄເນາະ ຄລິບນີ້ກໍຍາວໄປເດ້ພີ່ນ້ອງເອີຍ. ແມ່ນ. ເວົ້າໄປເວົ້າມາວ່າ 10 ກວ່ານາທີ 20 ນາທີ. ແມ່ນ 18 ນາທີແລ້ວ. ແມ່ນ 18 ນາທີ. ແມ່ນ. ກະມາໂອ້ລົມເນາະ ມາອັບເດດ ໂດຍ ສາວລາວກັບໜຸ່ມໄທ ວ່າຍັງຢູ່ນຳກັນຢູ່ພີ່ນ້ອງເອີຍ ກະຍັງຮັກແພງກັນດີເນາະ. ໂດຍ. ຮັກແພງປອງດອງກັນດີຢູ່ພີ່ນ້ອງ. ເອົ້າ ໂອເຄເນາະ. ໂດຍ. ຈັ່ງໃດກະຂໍໃຫ້ ສົມຮັກສົມຫວັງ ດົນໆ ຕະຫຼອດເນາະ ແລ້ວກະມີນ້ອງຂອງນ້ອງໝີໄວໆເນາະ. ເຄເນາະ ບໍ່ຈ່ອຍເນາະ. ສະບາຍດີ ສະບາຍດີ ໂອເຄເນາະ ພີ່ນ້ອງເອີຍ ຝາກກົດໄລ ກົດແຊ ກົດຕິດຕາມຊ່ອງພໍ່ນ້ອງປານ Channel ແດ່ເນາະ. ຈັ່ງໃດກໍອັບເດດສາວລາວກັບໜຸ່ມໄທ ພີ່ນ້ອງເອີຍເນາະ ສົມຮັກສົມຫວັງ.